ວຽກງານຂອງພະແນກສຶກສາທິການ ແລະ ກິລາແຂວງໄຊສົມບູນ ສຶກສາ ແລະ ກິລາ ໂຍທາທິການ ເທກ 232. ເຈົ້າ ທ່ານຜູ້ຊົມ ແລະ ເຈົ້າ ຂ່າວຕໍ່ໄປນີ້ ນຳທ່ານຜູ້ຊົມມາຕິດຕາມກັນທີ່ພະແນກໂຍທາທິການ ແລະ ຂົນສົ່ງແຂວງໄຊສົມບູນ ເຜີຍແຜ່ເຊື່ອມຊຶມເອກະສານວັນສ້າງຕັ້ງແນວລາວສ້າງຊາດ ຕິດພັນບັນດາເອກະສານສຳຄັນຂອງພັກ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 8 ຕຸລາ 2025 ທີ່ພະແນກໂຍທາທິການ ແລະ ຂົນສົ່ງແຂວງໄຊສົມບູນ ໄດ້ເຜີຍແຜ່ເຊື່ອມຊຶມເອກະສານທີ່ສຳຄັນຂອງພັກຂອງລັດ ໃຫ້ກັບສະມາຊິກພະນັກງານລັດຖະກອນຂຶ້ນທີ່ຫ້ອງປະຊຸມຫ້ອງຂອງຕົນ ໂດຍການເປັນປະທານຂອງສະຫາຍ ພັນສີ ຈັນທະປະດິດ ຮອງເລຂາໜ່ວຍພັກ, ຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງ, ມີຫົວໜ້າ, ຮອງຫົວໜ້າຂະແໜງ, ແຂກຖືກເຊີນ ຕະຫຼອດຮອດວິຊາການພາຍໃນເຂົ້າຮ່ວມ. ໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງການເຊື່ອມຊຶມເອກະສານທີ່ສຳຄັນຂອງພັກ ເປັນຕົ້ນ ແມ່ນວັນສ້າງຕັ້ງແນວລາວສ້າງຊາດຄົບຮອບ 75 ປີ, ວັນທີ 13 ສິງຫາ 1950 ຫາ 13 ສິງຫາ 2025, ວັນຍຶດອຳນາດ 23 ສິງຫາ 1945 ແລະ 23 ສິງຫາ 1975, ວັນເຊັນສົນທິສັນຍາມິດຕະພາບ, ການຮ່ວມມື ແລະ ວັນສ້າງຕັ້ງສາຍພົວພັນການທູດລາວ-ຫວຽດນາມ 18 ກໍລະກົດ 1977 ແລະ 5 ກັນຍາ 1962 ແລະ ເອກະສານດຳເນີນຊີວິດການເມືອງກ່ຽວກັບສາມວັນປະຫວັດສາດ. ທັງນີ້ກໍເພື່ອເປັນການເຜີຍແຜ່ເຊື່ອມຊຶມໃຫ້ບັນດາສະມາຊິກພັກພະນັກງານຂອງຕົນ ໄດ້ຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງຕໍ່ບັນດາເນື້ອໃນເອກະສານຕ່າງໆ, ພ້ອມທັງນຳໄປຈັດຕັ້ງປະຕິບັດຕໍ່ໜ້າທີ່ວຽກງານຂອງຕົນໃຫ້ປາກົດຜົນເປັນຈິງ ແລະ ຍັງເປັນການສ້າງໃຫ້ຄວາມເຊື່ອໝັ້ນຕໍ່ພັກລັດ, ທັງປຸກລະດົມແນວຄິດຕີຖອຍທຸກປາກົດການຫຍໍ້ທໍ້ທີ່ເສື່ອມທາດຂາດຄຸນ, ສ້າງໃຫ້ພະນັກງານມີແນວຄິດຫຼັກໝັ້ນສົນສັ້ນ, ຈຳແນກມິດສັດຕູຢ່າງຈະແຈ້ງ ແລະ ສ້າງຄວາມເຊື່ອຖືຕໍ່ການນຳພາຂອງພັກຢ່າງໜັກແໜ້ນ. ໂອກາດນີ້ຍັງໄດ້ມີພິທີປະກາດການແຕ່ງຕັ້ງພະນັກງານດຳລົງຕຳແໜ່ງບໍລິຫານຂອງພະແນກໂຍທາທິການ ແລະ ຂົນສົ່ງແຂວງ ຕາມຂໍ້ຕົກລົງຂອງທ່ານເຈົ້າແຂວງໄຊສົມບູນ, ຂໍ້ຕົກລົງເຫັນດີແຕ່ງຕັ້ງທ່ານ ຄຳຫຼ້າ ວົງຫຼໍ່ຄຳ ເປັນຫົວໜ້າຂະແໜງຂົວທາງທາງນ້ຳຂອງພະແນກໂຍທາທິການ ແລະ ຂົນສົ່ງແຂວງໄຊສົມບູນ.